ພີ່ນ້ອງ. ບັດນີ້ຊິມາຖາມບັກຫຼັງ ຫຼັງຈາກມື້ຄືນນີ້. ສະບາຍດີພີ່ນ້ອງ. ຂຶ້ນມາພີ້ເດີຫຼັງ. ໂອ້ ເປັນແນວໃດເມືອງນະ? ສະບາຍດີ. ຮະ? ເມື່ອຄືນນີ້ນະ ກູໝາຍເຖິງວ່າ ມັນເປັນຈັ່ງໃດ? ຈິດໃຈນະຍັງຄຽດຍັງຮ້າຍຍັງອີ່ຫຍັງຢູ່ບໍ່? ຍັງວືບວັບຢູ່ບໍ່? ບໍ່. ຫຼືວ່າໃຈເຢັນລົງແດ່ແລ້ວ? ຫຶ? ໃຈປົກກະຕິແລ້ວແມ່ນບໍ່? ເອີ. ບໍ່ໄດ້ມີຄວາມໂກດ ຄວາມກຽດ ຄວາມແຄ້ນ? ບໍ່ມີ. ກະ ຫຼັງຈາກມື້ຄືນນີ້ພີ່ນ້ອງເອີຍ ມັນເວົ້າກັນແຫຼະ ເວົ້າບໍ່ເຂົ້າກັນ ເວົ້າບໍ່ລົງໂຕແຫຼະ. ເຮົາກໍເຂົ້າໃຈດອກວ່າມັນຈັ່ງໃດ ມັນຮ້ອນ ມັນແຮງ ມັນແຮງ ກໍເລີຍມັນເວົ້າບໍ່ເຂົ້າໃຈກັນ ກໍເລີຍບໍ່ລົງໂຕ ກໍເລີຍຍຸຕິການຖ່າຍຄລິບໄປກ່ອນ ມື້ຄືນນີ້ນະ. ເພາະການຖ່າຍຄລິບນີ້ ຄັນເວລາແບບສະຖານະການມັນແບບວ່າ ມັນບໍ່ໄປບໍ່ມາ ເຮົາຍຸຕິໄປກ່ອນໄດ໋ເຮົານະ. ສຳລັບເຮົານະ ເຮົາບໍ່ດັນທຸລັງທີ່ຈະເອົາອອກອາກາດເບິດໄດ໋. ບາງຢ່າງມັນກໍເວົ້າອອກອາກາດບໍ່ໄດ້ເດ້ພີ່ນ້ອງ. ເຮົາກໍຕ້ອງຍຸຕິຊະກ່ອນ. ກໍເລີຍມາເວົ້າກັນ ຄຸຍກັນຫຼັງໄມ ມື້ຄືນນີ້ ຄຸຍກັນແຕ່ສະເພາະກັບບັກຫຼັງ ຫຼາຍເຕີບ ເປັນຊົ່ວໂມງ. ແລ້ວຊິຖາມ ຄືທີ່ກູເວົ້າຫັ້ນແລ້ວ ຫຼາຍຄົນທີ່ເຂົາບໍ່ມັກບໍ່ຊອບເຮົາຫັ້ນນະ ຫຼາຍຄົນທີ່ເຂົາບໍ່ມັກບໍ່ຊອບເຮົາ ເວລາຜິດກັນ ເຂົາກໍຊິບອກວ່າ ປະໂລດ ປະໂລດ ເລີກເລີຍ ເລີກເລີຍ. ທີ່ເຂົາບໍ່ຍິນດີນະ ເຂົາກໍຊິບອກວ່າ ເລີກເລີຍ ເລີກເລີຍ. ສ່ວນມາກນະ ຄົນພາຍນອກນະ ເຂົາຊິມອງວ່າ ເຂົາເຫັນຄົນຜິດກັນທະເລາະກັນນີ້ ເຂົາຊິມີຄວາມສຸກ. ທັງໆທີ່ເຂົາກໍເຄີຍເຈີເຫດການ ຫຼືວ່າຜ່ານປະສົບການແບບນີ້ມາຢູ່ແລ້ວ. ເວລາເຂົາຜິດກັນນະ ເຂົາຢາກເລີກບໍ່? ກໍຢາກໃຫ້ເຂົາກັບໄປຖາມຕົວເອງຄືກັນຕອນນີ້ນະ. ນະ ຈຸດນີ້ຢາກໃຫ້ເຂົາກັບໄປຖາມຕົວເອງເໝືອນກັນວ່າ ເວລາເຂົາທະເລາະກັບແຟນເຂົານະ ເຂົາຢາກເລີກກັນໄໝ? ໃຊ່ ຕອນແລກນະມັນໂກດກັນໃຊ່ໄໝ? ມັນກໍຢາກເລີກ ຢາກເລີກຄຳດຽວ ຄຳດຽວສັ້ນໆເລີຍ. ເວົ້າຄຳດຽວເທົ່ານັ້ນ ເລີກຄືເລີກ. ມັນເປັນຄວາມລະອຽດອ່ອນພີ່ນ້ອງ. ກ່ອນຊິເວົ້າຫຍັງອອກໄປ ມັນກະຄືເປັນການຕັດສິນໃຈຫັ້ນແຫຼະ. ຖ້າເຮົາເວົ້າອອກໄປແລ້ວ ມັນກະພໍຊິກັບມາແກ້ໄຂ ມັນແກ້ໄຂບໍ່ໄດ້ເດ້ ຄຳເວົ້າຂອງເຈົ້າຂອງນີ້. ແຕ່ຖ້າຄົນທີ່ເຂົາເຈົ້າຫວັງດີ ເຂົາເຈົ້າກໍຊິບອກວ່າເຄົາລົບການຕັດສິນໃຈ ກໍແລ້ວແຕ່ວ່າຊິຕັດສິນໃຈແນວໃດ ກໍຄິດເອົາເອງ. ດີຫຼືບໍ່ດີກໍຢູ່ທີ່ໂຕເຮົາເອງ. ດີຫຼືບໍ່ດີ ກໍໃຫ້ຄິດເອົາເອງ ແລ້ວກໍລອງຖາມເບິ່ງຄົນລອບຂ້າງເບິ່ງວ່າເປັນຈັ່ງໃດ. ຖ້າເຮົາຄິດແບບນີ້ມັນຖືກບໍ່? ກູກໍບໍ່ໄດ້ບັງຄັບ. ແລ້ວມຶງວ່າຈັ່ງໃດຊະ? ມຶງ move on ບໍ່ໄປຕໍ່ ຫຼືວ່າມຶງຍັງຊິໃຫ້ໂອກາດລາວຢູ່ ຫຼືແບບວ່າຢູ່ຫ່າງກັນກ່ອນ ຢູ່ຫ່າງກັນກ່ອນ ເພື່ອທົບທວນ? ຫ່າງກັນກ່ອນເນາະ ເພື່ອທົບທວນ ໄປຄິດຊະກ່ອນ. ມຶງຂໍຄິດຊະກ່ອນແມ່ນບໍ່? ສະຫຼຸບແລ້ວນະ ແມ່ນບໍ່? ກໍຕາມນັ້ນນັ້ນແຫຼະ ທີ່ອາວບອກນະ ໃຫ້ຄິດດີໆ ຄິດຄັກໆ. ຖ້າມຶງຕັດສິນໃຈວ່າເລີກ ມັນກະສິດຂອງມຶງ ມັນກະເປັນແບບນີ້ຢູ່ແລ້ວ. ມັນບໍ່ມີໃຜດອກແບບວ່າຜິດກັນແບບແຮງໆຫັ້ນນະ ຮ້າຍກັນແບບແຮງໆ ແລ້ວຊິຫັນໜ້າມາເຂົ້າກັນປຶບປັບ. ຄູ່ເຮົາອາດຊິບໍ່ຄືຄູ່ເຂົາ ຄູ່ເຂົາທັງສອກທັງເຂົ່າຕີກັນ ຕີກັນຍາມມື້ເຊົ້າ ສີກັນຍາມມື້ແລງ ແບບນີ້ກະ ແບບນັ້ນກະບໍ່ຢາກປານໃດ. ມັນເປັນຄູ່ຊ້ອມໂພດອັນນັ້ນນະ. ມັນກໍຕ້ອງໃຊ້ເວລາ ເພື່ອຊິປັບໂຕເຂົ້າຫາກັນ. ໃນກໍລະນີນີ້ນະ ຄືແບບນີ້ນະ ຖ້າເກີດວ່າຍ້ອນກັນມາອີກນະ ຖ້າວ່າມາເລີ່ມນີ້ ກໍຄືຕ້ອງໄດ້ເລີ່ມໃໝ່ເດ້ນີ້ ຕ້ອງໄດ້ເລີ່ມໃໝ່ເບິດ. ມັນຕ້ອງຈູນໃໝ່. ຄິດຫັ້ນແຫຼະ ມຶງກະໄປຄິດເບິ່ງ ໃຊ້ເວລາທົບທວນເບິ່ງ. ແຕ່ວ່າອີ່ແມ່ນະ ລາວກໍບໍ່ມີຫຍັງທີ່ຊິເວົ້າແລ້ວ ລາວມີແຕ່ວ່າ ລາວກໍເສຍໃຈກັບເຫດການທີ່ເກີດຂຶ້ນ ເພາະວ່າລາວກໍຫາກະຮູ້ເມື່ອ ຫາກະຮູ້ໂຕ. ຄົນເຮົາມັນກໍຕ້ອງມີຜິດມີພາດຫັ້ນແຫຼະສູ ຊິໃຫ້ມັນຖືກ ຊິໃຫ້ມັນຫວານກັນຕະຫຼອດ ມັນກໍຊິເປັນໄປໄດ້ເນາະສູເນາະ. ແມ່ນລະວະ? ຊິໃຫ້ຫວານ ຊິໃຫ້ກອດຈູບກັນຕະຫຼອດ ກໍເປັນໄປບໍ່ໄດ້. ອັນນີ້ແຫຼະເຂົາເອີ້ນວ່າຊີວິດຄູ່ ເຮົາບໍ່ໄດ້ຢູ່ຄົນດຽວ ມັນກໍຕ້ອງມີງອນກັນ ທະເລາະກັນ ຫຶງກັນ ຫວງກັນ ເປັນທຳມະດາ. ຄົນໂສດນະ ເຂົາບໍ່ຮູ້ດອກ ເຂົາບໍ່ຮູ້ສຶກນຳເຮົາໄດ້ດອກວ່າຕ້ອງຮູ້ສຶກແບບໃດ ຕ້ອງທຳໂຕແບບໃດເດ້. ແຕ່ຄົນທີ່ມີຄູ່ນະ ມັນກໍຍາກເດ້. ມັນງ່າຍພີ່ນ້ອງ ເຮົາຊິບອກໃຫ້ຟັງຊະ ການທີ່ບອກໃຫ້ເຂົາເລີກກັນນະ ມັນງ່າຍ. ເຮົາຍັງບອກເລີຍວ່າໃຫ້ບັກຫຼັ່ງນະເລີກກັນກັບອີ່ແມ່ຊອນຊະ ໃຫ້ມັນແລ້ວ ກູລຳຄານລາວ ກູໝັ່ນໄສ້ ມື້ວານນີ້ຍັງວ່າ ເຮົາກໍຍັງເປັນຄົນບອກເລີຍ ເຮົາໝັ່ນໄສ້ ເຮົາບອກ. ເຮົາຮູ້ຢູ່ວ່າຄົນນະມັນກຽດຄົນຮັກກັນ. ຄົນສ່ວນມາກນະ ເຂົາກຽດຄົນທີ່ຮັກກັນ ເຂົາໄມ່ຢາກໃຫ້ຄົນຮັກກັນ. ຖ້າຄູ່ໄຫນທະເລາະກັນ ມັນກໍໄປແຊະໄປບອກວ່າໃຫ້ເລີກກັນ. ມັນບໍ່ແມ່ນພີ່ນ້ອງເອີຍ. ເປັນເຈົ້າ ເຈົ້າຊິຢາກເລີກບໍ່ກັບຜົວເຈົ້າ ກັບເມຍເຈົ້າ ເຈົ້າຊິຢາກເລີກບໍ່? ເຈົ້າບໍ່ເຄີຍຜິດກັນບໍ່? ນະ ນີ້ແຫຼະຄຳຖາມຍ້ອນໄປຫາອີກ. ຜິດ ມັນຜິດກັນຢູ່ແລ້ວ ແຕ່ວ່າມັນກໍຕ້ອງເບິ່ງກັນກ່ອນ ວ່າຄວນຊ້າຫຼືໄວ ຫຼືຈັ່ງໃດ ຫຼືກັບໄປທົບທວນ ຕ່າງຄົນຕ່າງຖອຍອອກສາກ່ອນ ເພື່ອທົບທວນ ຈັ່ງມາຄຸຍກັນໃໝ່. ໄປໂລດ ໄປກິນເຂົ້າໂລດ. ฉันพูดถูกไหม? ມັນກໍມີຜິດມີພາດກັນບ້າງແຫຼະພີ່ນ້ອງເອີຍ. ຂອງອີ່ແມ່ລາວກໍເປັນບ້າ ກໍຕາມທີ່ທຸກຄົນເຫັນຫັ້ນແຫຼະ. ກໍສົມຄວນທີ່ FC ດ່າ ຫຼືວ່າ ໂອ້ຍ ວ່າຫຍັງແຕ່ FC ດ່າຂ້ອຍນີ້ນະ ຂ້ອຍຍັງດ່າ ຂ້ອຍດ່າຢູ່ເບິດມື້ ມື້ວານນີ້ກໍໄດ້. ຈັກມັນເກີດອີ່ຫຍັງແຫຼະເນາະ ວ່າມັນຊິເກີດ ມັນຊິອັນນີ້ບໍ່? ແມ່ສອນ ແມ່ ມາພີ້ດູຫາ. ກໍສະຫຼຸບແລ້ວມັນບອກວ່າຫ່າງກັນສາກ່ອນ. ມັນຊິທົບທວນເບິ່ງກ່ອນ. ກໍຍັງມາໃຫ້ກູຕິດຕາມອີກແຫຼະ. ສູສຳຄັນປານນັ້ນບໍ່ດຽວນີ້ບໍ່? ຫຶ? ຄືນດີກັນມາສີກັນແລ້ວກໍຄືເກົ່າ ແລ້ວກໍຈົບ. ມາລີລາອີ່ຫຍັງວະ? ເບື່ອໆ ພວກລີລານີ້ ອີ່ຫຼີ. ເຮົາບໍ່ໄດ້ຢາກລີລາເດ້ເຮົາ. ເງາະງອນກັນ ເງາະກັນແລ້ວກໍດີກັນແລ້ວກໍສີກັນ ຈົບ. ເອົາລົງແດ່ຖົງນະ ລົງໄປຕັ້ງໄວ້ພຸ້ນ. ອັນນີ້ຊິມາລີລາປັນດາລາ ໂອ້ ກູບໍ່ໄຫວເດ້ ປັນໃນລະຄອນເນາະສູ ໂພດ. ເຫດທັງເບິດທັງມວນເກີດຈາກນາງເທບສີບຕາ ບໍ່ເປັນຕາຊິແຕກ. ຖາມໃຫ້ແລ້ວເມື່ອກີ້ນະ. ເພິ່ນວ່າຈັ່ງໃດ? ເພິ່ນຕົກລົງຢູ່ ບໍ່ໄດ້ຕົກລົງ. ໄປເລີຍພີ່ນ້ອງ ອະດີດຜົວບໍ່ໄດ້ຕົກລົງ. ມັນກໍເປັນສິດຂອງມັນແຫຼະແມ່. ແມ່ນ ກໍແມ່ນ. ເອີ ມັນກໍສົມຄວນໄດ໋. ສົມຄວນ ແມ່ກໍຍັງວ່າ ແມ່ນີ້ ແມ່ກໍຍັງວ່າແມ່ໂພດ. ແມ່ກໍອ່ານວ່າແນວຄິດຕົວເອງນີ້ໂພດຢູ່. ມັນກໍແມ່ນສິດຂອງມັນ. ມັນບອກວ່າໃຫ້ຫ່າງກັນຊະກ່ອນ. ກໍແລ້ວແຕ່ວ່າ ກໍຫ່າງຊະກ່ອນ ຢ່າຟ້າວອັນນີ້ ເພາະວ່າປ່ອຍມັນຄິດໄປຊະກ່ອນ. ຫ່າງກັນເພື່ອທົບທວນ. ແມ່ນ ເພື່ອໃຊ້ແນວຄິດ. ເພື່ອໃຊ້ແນວຄິດວ່າ ເອີ ການທີ່ຫ່າງກັນນີ້ມັນຊິຄິດຮອດກັນບໍ່? ຍັງບໍ່ໄດ້ຄືນດີເດີພີ່ນ້ອງ. ໂດຍ. ນັ້ນແຫຼະ ລູກຈະງໍວ່າ ໂອ້ຍ ລູກຜູ້ບໍ່ມັກຍາກລູກນະ. ຄັນວ່າງອນກັນແລ້ວກໍງໍກັນ ແລ້ວກໍຄືນດີກັນ ແລ້ວກໍສີກັນຄືເກົ່າ ແລ້ວກໍຢູ່ ແລ້ວກໍຈົບ. ແມ່ນເລີຍ. ບໍ່ຢາກມາກມາຍໄດ໋. ເອີ ບໍ່ຢາກຍາວຢາກນານເນາະ. ລູກມັນຕ້ອງການແບບນັ້ນລູກນະ. ແຕ່ຄູ່ອື່ນບໍ່ຮູ້. ຄືນັ້ນນີ້ແຫຼະ ບາງຫຼັງມັນກໍວ່າຢູ່ຫ່າງກັນຊະກ່ອນ ເພື່ອທົບທວນ ເພື່ອຄິດ. ໃຊ້ແນວຄິດເບິ່ງກ່ອນເນາະ. ໝາງສານ ໝາງສານເບິ່ງ. ໂອ້ຍ ເອົາຕາມນັ້ນແຫຼະພີ່ນ້ອງ ຍັງມີໃຫ້ລຸ້ນອີກຢູ່ເດີ. ໂດຍພີ່ນ້ອງ. ຍັງບໍ່ໄດ້ອັນນີ້ໄດ໋ນີ້ ຍັງບໍ່ໄດ້ວ່າ ຍັງບໍ່ໄດ້ວ່າແນວໃດ ຍັງເວົ້າບໍ່ຂາດປາກບໍ່ທັນເພຍ. ອັນທີ່ວ່າເລີກນະເລີກໄປແລ້ວພີ່ນ້ອງ. ທີ່ວ່າເລີກນະເລີກກັນໄປແລ້ວ ແຕ່ວ່າຊິກັບມາບໍ່ ຫຼືແນວໃດຍັງບໍ່ຮູ້ ໃຫ້ລຸ້ນອີກເລີຍ. ປັນລະຄອນ. ແມ່ນ ປັນລະຄອນ. ໃຫ້ລຸ້ນອີກແລ້ວ. ແມ່ກໍຍັງມີຫວັງຢູ່ນະ. ໂດຍ. ມີຫວັງໄດ໋ ເພາະວ່າໃຫ້ລຸ້ນ. ລູກຕິ. ລູກບໍ່ໄດ້ມີໂອກາດໄດ້ແບບວ່າຊິມາໃຫ້ລຸ້ນນີ້. ມີແຕ່ລໍຂ່າວອັນດຽວ. ບໍ່ໄດ້ວ່າລໍຂ່າວອັນດຽວ ບໍ່ໄດ້ລຸ້ນອີ່ສັງ. ຈົບຄືຈົບຄ່ະ. ໄມ່ມີຕໍ່ຄ່ະ. ຂາດເປັນຂາດ. ຂາດຄືຂາດຄ່ະ. ໂດຍ. ສູ້ເດີແມ່. ສູ້ປານໃດ. ສູ້ກັບຄຳເວົ້າຂອງຕົວເອງ. ສູ້ກັບປາກຂອງເຈົ້າຂອງ. ສູ້ກັບ ປາກບໍ່ດີຫັ້ນນະ. ປາກບໍ່ດີ ປາກບໍ່ຫຼໍ່ ຄໍບໍ່ດີເພິ່ນນະ. ສູ້ໂລດ ສູ້ກັບປາກທີ່ບໍ່ດີຂອງຕົວເອງຫັ້ນນະ. ຕີຫີຕົວເອງພ້ອມ. ແມ່ນ. ມັນຂວາງ. ເຮັດຫີຂວາງ. ບໍ່ ຫີນີ້ບໍ່ຂວາງດອກ ຂອງຫີບໍ່ໄດ້ເກີດຂຶ້ນ. ເອີ ລືມ. ໃນຄວາມປາກ ຫີເພິ່ນ. ລືມ ຄິດວ່າຫີເວົ້າ. ບໍ່. ປາກລາວສະເວົ້າເນາະ. ປາກເວົ້າ ຫີນະໄດ້ກິນອີ່ມກິນເຕັມ ອີ່ມໜຳສຳລານ ຫີນບໍ່ເວົ້າດອກ. ປາກນີ້ ປາກຂວາງນີ້. ຫີນະມັນຊິປະກູດໄວ້. ສຸດທ້າຍອີ່ແມ່ກໍຊິຫ່າງກັນ ບໍ່ຮູ້ວ່າ 2 ວັນ 3 ວັນ ອາທິດໜຶ່ງ 1 ເດືອນ ຫຼືວ່າເທົ່າໃດບໍ່ຮູ້. ກໍລໍຄອຍຟັງໄປ FC ທຸກຜູ້ທຸກຄົນເລີຍ. ກໍບໍ່ທັນວ່າແນວໃດ ບໍ່ທັນວ່າຄືນດີ ບໍ່ທັນວ່າ ບໍ່ໄດ້ຍາກ ລູກຊິບອກນະ. ບາດນີ້ນະ ໃຫ້ອີ່ແມ່ດຳເນີນເລື່ອງເອງ. ໂດຍ. ອີ່ແມ່ກໍຮູ້ຢູ່ວ່າອະດີດຜົວນະມັກຫຍັງ ມັກກິນຫຍັງ ຢາກໄດ້ຫຍັງ ຕ້ອງການຫຍັງ ອີ່ແມ່ກໍຊື້ມາໃຫ້. ອີ່ແມ່ກໍໄປກູ້ເງິນນະມາ ບໍ່ມີເງິນກໍໄດ້ໄປກູ້ເງິນມາ ເອີ ໄປເລີກມາ. ຜົວຢາກສູບຢາສູບຕົວນີ້ເນາະ ຊື້ໄປໃຫ້ຜົວໄປ. ແລ້ວຜົວຢາກກິນມາມ່ານີ້ ຊື້ໄປ. ເອີ ເອັມຮ້ອຍຊື້ນະ. ມັນກໍໃຈດີແຫຼະເດ້. ແມ່ກໍບໍ່ໄດ້ກິນ ແຕ່ຜ່ານມາກໍໄດ້. ເວົ້າຕອນນີ້ຕອນໃໝ່ຄ່ະ. ໂດຍ ເລີ່ມໃໝ່ບໍ່? ຄ່ະ. ຜົວໃໝ່ເມຍໃໝ່ກໍໄປໄດ້ກໍໄດ້ ບອກກໍໄປໄດ້. ຊື້ມາໃຫ້ມັນ. ຢ່າໃຫ້ມັນເອີຍ. ໄຂ່ອຸ່ນ ເພິ່ນຢາກໃຫ້ພາໄປເຮັດ. ຢູ່ໃສ? ໜ້າຕະຫຼາດ ສະແດກໄປມື້ວານນີ້ກໍຈົນຈະເຕັມກະຖາງນ້ອຍ. ມັນຈະໄດ້ແບ່ງມາໃຫ້ແມ່ນາງຕິງວ່າ ໄປເບິ່ງດູ ເອີ ກິນແກງເຫັດມັນແຫຼະ. ພີ່ນ້ອງ ເອົາໄວ້ສ່ຳນີ້ລະພີ່ນ້ອງ. ໂດຍ ກໍບອກວິຊາແມ່ ລອຄອຍຟັງຂ່າວເດີ ບອກວິຊາແມ່ໃຫ້ອ້ອນໂຄຍ. ເລື່ອງ ໂອ້ ອ້ອນໂຄຍ ໂຄຍ ຊິຕາຍ ຊິຕາຍນຳໂຄຍ. ນ້ອງຫີຂຽວ ລາ ສາຍແດກໄປ.